ຄັນໃຫຍ່ໆໃນປະເທດ. ແລ້ວຖ້າບໍ່ມີວຽກກໍມາເຮັດວຽກນຳອ້າຍເດີ ອ້າຍໃຫ້ເດືອນລະ 20,000. ມາປະກອບ. ຢ່າໃຫ້ມີຄັ້ງທີສອງນະ ຖ້າມີຄັ້ງທີສອງນະ. ສະບາຍດີທຸກຄົນ ມື້ນີ້ພວກເຮົາມາຢູ່ທີ່ບໍລິສັດໂຄລາວ. ສະບາຍດີ ມື້ນີ້ເຮົາກໍໄດ້ມີໂອກາດໄດ້ມາສຳພາດທີ່ບໍລິສັດໂຄລາວ ເຊິ່ງເປັນອົງກອນທີ່ມີບົດບາດສຳຄັນໃນດ້ານທຸລະກິດ ແລະ ການພັດທະນາເສດຖະກິດຂອງປະເທດລາວ. ການສຳພາດໃນຄັ້ງນີ້ຈັດຂຶ້ນເພື່ອເປັນການສຶກສາຄວາມເປັນມາກ່ຽວກັບການດຳເນີນງານ, ແນວຄວາມຄິດການບໍລິຫານ ແລະ ປະສົບການຈາກທາງບໍລິສັດ ເພື່ອນຳມາປະກອບການຮຽນໃນລາຍວິຊາການຕະຫຼາດ. ເພື່ອບໍ່ໃຫ້ເປັນການເສຍເວລາ, ພວກເຮົາໄປເລີ່ມສຳພາດກັນເລີຍ. ຕອນນີ້ພວກເຮົາໄດ້ມາຢູ່ກັບເຊລມາເກັດຕິງທີ່ບໍລິສັດໂຄລາວ ເຊີນແນະນຳຕົວເອງ. ສະບາຍດີເນາະ ເອື້ອຍມີຊື່ວ່າປີກເນາະ ຫຼືວ່າຊື່ເກມນີ້ແຫຼະ ເພາະວ່າໄດ້ເປັນພະນັກງານຂາຍຢູ່ຫ້ອງຂາຍໂຄລາວເປັບຊີ. ຄຳຖາມແລກທີ່ພວກນ້ອງຢາກຖາມຄື ບໍລິສັດໂຄລາວແມ່ນບໍລິສັດແນວໃດ ແລະ ມີບົດບາດສຳຄັນຫຍັງແດ່ໃນປະເທດລາວ? ໂອ້ເນາະ ນິຍາມຂອງໂຄລາວເຮົາກໍຄືຫຼັກໆ ຄືແມ່ນການຂາຍລົດເນາະ. ຖ້າວ່າບົດບາດນີ້ກໍຊິແມ່ນການນຳສະເໜີແບຣນທີ່ວ່າເຮົາມີຢູ່ໃຫ້ມັນກວ້າງ ໃຫ້ຄົນນິຍົມໃຊ້ກັນຫຼາຍໆ. ບໍລິສັດໂຄລາວແມ່ນໄດ້ມີການໂຄສະນາແນວໃດ? ການໂຄສະນາຫຼັກໆກໍຄືອອນລາຍເນາະ ແລະ ອອຟລາຍ. ອອນລາຍຂອງເຮົາກໍຈະເປັນທາງເຟສບຸກ ຕິກຕັອກເນາະ. ບັດອອຟລາຍເຮົາຫັ້ນຈະເປັນທາງໂຊລົດອອກຕ່າງເມືອງຕ່າງແຂວງເນາະ. ນ້ອງໄດ້ຮູ້ມາວ່າທາງບໍລິສັດໂຄລາວໄດ້ມີການຂາຍຢູ່ສອງຮູບແບບ ຄືການຂາຍສົດ ແລະ ຂາຍຜ່ອນ. ໂດຍຢາກຮູ້ວ່າສອງຢ່າງນີ້ມັນມີຄວາມແຕກຕ່າງກັນແນວໃດ ແລະ ຈະຕ້ອງມີເອກະສານຫຍັງຍື່ນນຳແດ່ໃນການຊື້? ອໍເນາະ ສຳລັບການຂາຍເນາະ ສຳລັບຈ່າຍສົດນີ້ແມ່ນງ່າຍສຸດເລີຍເນາະ ຄືແຕ່ສຳມະໂນຄົວ ແລ້ວກະໃບຍື່ນທີ່ຢູ່ພຽງໃບດຽວເນາະ ກໍສາມາດເອົາລົດພາຍໃນມື້ໄດ້ເລີຍ. ແຕ່ວ່າໃນກໍລະນີຈ່າຍຜ່ອນເນາະ ຈ່າຍຜ່ອນລູກຄ້າ ຫຼັກໆເຮົາຕ້ອງມີເປັນສຳມະໂນຄົວເນາະ ເພື່ອຢາກມີຕົວຕົນເນາະ. ສອງມາອາດຈະເປັນທຸລະກິດທີ່ເຮົາເຮັດຢູ່ເນາະ ບໍ່ວ່າຈະເປັນຄ້າຂາຍ ຫຼືວ່າເປັນພະນັກງານເນາະ ສາມາດຜ່ອນໄດ້ເບິດເລີຍເດີ. ທາງບໍລິສັດໂຄລາວໄດ້ມີບໍລິການຫຼັງການຂາຍແນວໃດ ເຊັ່ນ ການສ້ອມແປງບໍ່? ແນ່ນອນເນາະ ບໍລິສັດໂຄລາວເຮົາມີບໍລິການຫຼັງການຂາຍເນາະ ກໍຄືມີຫ້ອງຂາຍ ແລະ ກໍບໍລິການຫຼັງການຂາຍທີ່ວ່າໃຫ້ຄວາມສຳຄັນລູກຄ້າເນາະ. ການຮັບປະກັນເຮົານີ້ແມ່ນຈະຮັບປະກັນໃຫ້ເຖິງ 5 ປີເນາະ ຫຼືວ່າ 100,000 ກິໂລແມັດ ບໍ່ວ່າຈະເປັນສີລົດ, ຈັກລົດເນາະ ແລະກະລະບົບແອນີ້ແມ່ນເຮົາຮັບປະກັນໃຫ້ເບິດເລີຍ. ໃນການຜ່ອນລົດແມ່ນຈ່າຍຕົ້ນ 3% ຂອງມູນຄ່າລົດ ແລະ ຄິດໄລ່ດອກເບ້ຍ 5% ຕໍ່ເດືອນ. ອໍເນາະ ການຜ່ອນເລີ່ມຕົ້ນເນາະ ຂອງບໍລິສັດໂຄລາວພຽງ 10% ເທົ່ານັ້ນເນາະ ຖືວ່າຕ່ຳສຸດໃນປະເທດເຮົາກໍວ່າໄດ້ເນາະ. ຈ່າຍພຽງ 10% ຂອງມູນຄ່າລົດ ແລະ ກະດອກເບ້ຍ ອັດຕາດອກເບ້ຍເຮົາພຽງ 0.59% ຕໍ່ເດືອນ. ທາງບໍລິສັດໂຄລາວໄດ້ມີການຮັບມືແນວໃດກັບບັນຫາຂາດແຄນນ້ຳມັນ ແລະ ນ້ຳມັນແພງ? ມີຄົນນິຍົມຊື້ລົດໄຟຟ້ານຳທາງບໍລິສັດຫຼາຍຂຶ້ນກວ່າເກົ່າບໍ່? ອໍ ສຳລັບເລື່ອງນ້ຳມັນເນາະ ແນ່ນອນເນາະ ຕ້ອງມີການ ເພິ່ນເອີ້ນວ່າກະທົບແນ່ນອນເນາະ ບໍ່ວ່າຈະເປັນປະເທດເຮົາ ແລະກະຫຼາຍປະເທດເນາະ ບໍລິສັດທີ່ວ່າເພິ່ນໃຊ້ລົດນ້ຳມັນຢູ່ ຜົນກະທົບນີ້ກະມີແນ່ນອນເນາະ ລູກຄ້າກໍຄ່ອຍຈະຫັນໄປເປັນລົດໄຟຟ້າ ແຕ່ວ່າກະບໍລິສັດເຮົາກະມີການເນາະ ລົດໄຟຟ້າ ແຕ່ປັດຈຸບັນນີ້ເພິ່ນກະກຳລັງທະຍອຍສົ່ງຢູ່ ເພາະວ່າລູກຄ້າຕ້ອງການຫຼາຍເນາະ ຄວາມນິຍົມຫຼາຍ ແຕ່ລົດກະບໍ່ພຽງພໍ ກະມີການຈອງ ເປັນຍອດຈອງໃນຫຍັງກະມີ ລູກຄ້າກະຈະຫັນມາປ່ຽນຈາກນ້ຳມັນມາເປັນໄຟຟ້າ. ລົດທີ່ທາງບໍລິສັດໄດ້ນຳມາຂາຍແມ່ນເປັນລົດຍີ່ຫໍ້ໃດ, ປະເພດໃດ ຫຼືວ່າເປັນລຸ້ນໃດແດ່? ອໍ ປັດຈຸບັນເນາະ ໂຄລາວເຮົາຫຼັກໆ ການຂາຍຄືມີເກຍຮຸນໄດເນາະ ແລະ ແນວນັ້ນເຮົານຳເຂົ້າມາຫຼາຍຢູ່ ເພີ່ມເຕີມກໍຄືເປັນລົດຊານເນາະ ຕໍ່ມາກໍເປັນຂອງມິດຊູບິຊິກໍມີ ເປັນອີວີກໍມີ ມີຫຼາຍຍີ່ຫໍ້ໃຫ້ລູກຄ້າໄດ້ຊົມໃຊ້ ບໍ່ວ່າຈະເປັນລົດນ້ຳມັນ, ລົດໄຟຟ້າກໍມີ ເປັນກະບະ ເປັນຫຍັງກໍມີ. ມີໂກດເລີດ ມີໂຄລາ. ແລ້ວລົດທີ່ເຂົານິຍົມຊື້ນີ້ແມ່ນຈະເປັນລົດລຸ້ນໃດ? ອໍ ຈະແບ່ງອອກເປັນສອງປະເພດເນາະ ກໍຄືປະເພດທີໜຶ່ງຈະເປັນປະເພດເກັງເນາະ ເກັງ ແລ້ວກໍ SUV ຖ້າວ່າເປັນປະເພດທີສອງກໍຄືລົດບັນທຸກ ລົດບັນທຸກກໍຄືທີ່ນິຍົມກັນຂີ່ຫຼາຍກໍຄືລົດທຸກລໍ້. ໂດຍ. ໂຕນີ້ແມ່ນລົດຂາຍດີທີ່ສຸດເລີຍ. ເກັບຫຼາຍ ເກັບຫຼາຍ. ແມ່ນ ລາຄາດີ. ໂດຍ ເພາະວ່າເຮົາເຫັນຢູ່ທ້ອງຖະໜົນຈັ່ງຊີ້ກໍຊິເຫັນວ່າ ລົດ ແມ່ນແຫຼະ ມາຈາກໂຄລາວ. ແມ່ນແຫຼະ ຈຸດເດັ່ນບາງຄັ້ງກໍຈະເປັນເອກະລັກຂອງບໍລິສັດເຮົາ. ໂດຍ ລົດຄັນນີ້ແມ່ນຂາຍດີ ຂາຍດີທີ່ສຸດເລີຍ ຂາຍດີ. ໂດຍ ສະບາຍດີ ຕອນນີ້ເຮົາໄດ້ມາຢູ່ກັບພະນັກງານບໍລິສັດໂຄລາວ ພະແນກລົດເຊົ່າ ເຊີນອ້າຍແນະນຳຕົວເອງເລີຍ. ສະຫວັດດີ ນ້ອງຊື່ວ່າ ໄກສອນ ເຊີນວິສຸກ ພະແນກລົດເຊົ່າ. ທາງນ້ອງໄດ້ຕິດຕາມມາ ທາງໂຄລາວແມ່ນໄດ້ມີບໍລິການເຊົ່າລົດຂອງເອງ. ທີນີ້ການຕະຫຼາດຂອງລົດເຊົ່າແມ່ນຈະໄດ້ມີການເຂົ້າຫາລູກຄ້າແນວໃດ ເພື່ອໃຫ້ເຂົາເຈົ້າໄດ້ມາເຊົ່າລົດກັບທາງບໍລິສັດ? ເຈົ້າ ບໍລິສັດໂຄລາວທີ່ມີລົດເຊົ່າ ແລະ ການຕະຫຼາດ ການຊອກຫາລູກຄ້າຂອງພະແນກລົດເຊົ່ານີ້ ຈະແມ່ນຈະໄປຊອກຫາລູກຄ້າຢູ່ໃນກຸ່ມໂຮງແຮມ ແລະກະບໍລິສັດທົວ ແລະກະຈະເນັ້ນໜັກລູກຄ້າເປັນຄົນຕ່າງປະເທດ ແລະກໍສາມາດ ເວລາເຂົາສາມາດເຊົ່າຫຼາຍຄືກັນ. ໂດຍ. ເງື່ອນໄຂໃນການເຊົ່າ ຖ້າວ່າເປັນຄົນຕ່າງປະເທດ ກໍມີພຽງແຕ່ພາສປອດໜຶ່ງ ແລະກະໃບຂັບຂີ່ສາກົນ. ຖ້າວ່າເປັນຄົນລາວ ກໍແມ່ນມີໃບຂັບຂີ່ ບັດປະຊາຊົນ ແລະ ສຳເນົາຄົວ. ລົດເຊົ່າຂອງເຮົາຈະເປັນລົດໃຫຍ່ ແຕ່ລຸ້ນຍີ່ຫໍ້ເກຍ ຍີ່ຫໍ້ຮຸນໄດ ແລະກະມິດຊູບິຊິ. ລາຄາເລີ່ມຕົ້ນແມ່ນ 50,000 ໂດລາ. ເປັນເຊົ່າເປັນລາຍ ລາຍເດືອນກໍຖືເປັນລາຍປີໄປ. ໂດຍ. ຖືເປັນຂອງເຊົ່າຂອງເຮົາ. ສຸດທ້າຍນີ້ ພວກນ້ອງຂໍຂອບໃຈອ້າຍ ແລະ ເອື້ອຍທັງສອງ ທີ່ໃຫ້ເວລາມາສຳພາດ ແລະ ແບ່ງປັນຂໍ້ມູນທີ່ເປັນປະໂຫຍດ. ຂໍ້ມູນທີ່ໄດ້ຮັບຄັ້ງນີ້ຈະເປັນປະໂຫຍດຕໍ່ການສຶກສາ ແລະ ການຮຽນຮູ້ຂອງພວກເຮົາ. ໂດຍ ຂໍຂອບໃຈ. ຂໍຂອບໃຈຫຼາຍ. ໂດຍ ສະບາຍດີ ຕອນນີ້ເຮົາກໍໄດ້ມາຢູ່ກັບອ້າຍ ຜູ້ທີ່ລາວຢູ່ພະແນກລົດເຊົ່າຂັບເອງຂອງບໍລິສັດໂຄລາວ. ຕອນນີ້ແມ່ນຢາກໃຫ້ອ້າຍລາວແນະນຳລົດທີ່ເປັນລົດເຊົ່າຂັບເອງວ່າ ມັນເປັນລົດລຸ້ນໃດແດ່ ເປັນລາຄາເທົ່າໃດແດ່ໃນການເຊົ່າ. ໂດຍ ອ້າຍຣີວິວໄດ້ເລີຍ. ຄືລົດຄັນນີ້ຈະເປັນມິດຊູບິຊິ ໄທທັນເນາະ ລາຄາເຊົ່າກໍວັນໜຶ່ງ 75 ໂດລາຕໍ່ມື້. ແລ້ວກໍຈະມີອີກເປັນລົດເກັງເນາະ ເປັນລົດເກັງ ເຊຣາໂຕ ເກຍເຊຣາໂຕ ໂຕນີ້ວັນໜຶ່ງ 55 ໂດລາ. ແລ້ວກໍຈະມີລົດເກັງຄັນຖັດໄປເນາະ ຈະເປັນລົດອີລັນຕາ ອີລັນຕາ ວັນໜຶ່ງ 55 ໂດລາຕໍ່ມື້. ແລ້ວກໍລົດເຊົ່າທຸກຄັນຂອງເຮົານີ້ຈະມີປະກັນໄພຊັ້ນໜຶ່ງໃຫ້ກັບລູກຄ້າ. ຖ້າວ່າລູກຄ້າໃຊ້ໄປແລ້ວມີບັນຫາກ່ຽວກັບອຸບັດຕິເຫດ ທາງປະກັນໄພກໍຈະຄຸ້ມຄອງ. ຖ້າວ່າລູກຄ້າໃຊ້ໄປແລ້ວມີບັນຫາກ່ຽວກັບເຄື່ອງຈັກ ທາງປະກັນ ບໍລິສັດຂອງເຮົາກໍຈະປະກັນໃຫ້ກັບລູກຄ້າ. ລູກຄ້າພຽງແຕ່ເຊົ່າລົດຂອງເຮົາໄປແລ້ວ ມີແຕ່ຂັບລະມັດລະວັງ ທຸກຢ່າງຂອງເຮົາມັນຄວບຄຸມໃຫ້ກັບລູກຄ້າເບິດທຸກຢ່າງ. ແລະ ປະສົບການຈາກທາງບໍລິສັດ ເພື່ອນຳມາປະກອບຮຽນໃນວິຊາການຕະຫຼາດ, ການບໍລິຫານ ແລະ ປະສົບການ ເພື່ອນຳມາປະກອບ ຢ່າໃຫ້ມີຄັ້ງທີສອງ ຖ້າມີຄັ້ງທີສອງນະ. ເອົາໃໝ່ ເອົາເລີຍ ມາເລີຍ. ແນວຄວາມຄິດ ແລະ ການບໍລິຫານ ເພື່ອນຳໄປ ຖ້າມີຄັ້ງທີສອງ ຢ່າໃຫ້ມີຄັ້ງທີສາມເດັດຂາດ. ແນວຄວາມຄິດ ແລະ ການບໍລິຫານ ແລະ ປະສົບການ ເພື່ອ ແລ້ວຖ້າມີຄັ້ງທີສາມລະ? ຄັ້ງທີສີ່ນີ້ໄມ່ຄວນ. ຈົບແລ້ວ ຄັນບໍ່ມີວຽກກໍມາເຮັດວຽກນຳອ້າຍເດີ ອ້າຍໃຫ້ເດືອນລະ 20,000. ວ້າວ ວຽກນີ້ບໍ່ໜັກ. Oh my god. ເລີຍມາອາບນ້ຳໃຫ້ອ້າຍມື້ໜຶ່ງສາມເທື່ອ. ວ້າວ.